ກັກຕົວຊາຍໜຸ່ມສັນຊາດສາທາລະນະລັດເກົາຫຼີ ພ້ອມຂອງກາງເຄຕາມິນ 0.466 ກຣາມ ຢູ່ສະໜາມບິນວັດໄຕ. ກະຊວງການເງິນລາຍງານວ່າ ວັນທີ 3 ຕຸລາ 2025 ເວລາ 22 ໂມງ 30 ນາທີ, ເຈົ້າໜ້າທີ່ພາສີ ພະແນກສືບສວນສອບສວນ ແລະ ປາບປາມການຄ້າຂາຍເຖື່ອນ, ເຈົ້າໜ້າທີ່ພາສີປະຈຳດ່ານພາສີສາກົນສະໜາມບິນວັດໄຕ, ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າອອກເມືອງ ແລະ ພາກສ່ວນເອັກຊະເຣຂອງສະໜາມບິນວັດໄຕອາຄານສາກົນ ໄດ້ກວດກາກະເປົາເດີນທາງຂອງຄົນສັນຊາດສາທາລະນະລັດເກົາຫຼີ ອາຍຸ 30 ປີ ທີ່ສົງໄສວ່າມີສານເສບຕິດທີ່ສະໜາມບິນສາກົນວັດໄຕ. ຜ່ານການກວດກາພົບເຫັນຢາເສບຕິດປະເພດເຄຕາມິນ ນ້ຳໜັກ 0.466 ກຣາມ ຊຸກເຊື່ອງໃສ່ໃນກະເປົາເດີນທາງ ທີ່ຈະເດີນທາງອອກໄປສາທາລະນະລັດເກົາຫຼີ. ດັ່ງນັ້ນ, ເຈົ້າໜ້າທີ່ພາສີຈຶ່ງໄດ້ສືບສວນສອບສວນ ເອົາຄຳໃຫ້ການເບື້ອງຕົ້ນ ພ້ອມເຮັດບົດບັນທຶກຍຶດຂອງກາງ ແລ້ວສົ່ງມອບຄະດີໃຫ້ເຈົ້າໜ້າທີ່ຕຳຫຼວດກົມຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ດຳເນີນຄະດີຕາມລະບຽບກົດໝາຍ.